ພິທີລົງນາມເຊັນບົດບັນທຶກຄວາມເຂົ້າໃຈໃນໂຄງການອະນຸລັກຊ້າງ ຮ່ວມມືລາວ-ຈີນ ແຜນງານຄຸ້ມຄອງເຂດເຊື່ອມຕໍ່ ແລະ ກໍປ່າສະຫງວນນັ້ນເອງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ເມສາ 2026 ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ ຮ່ວມລົງນາມເຊັນບົດບັນທຶກ ໂດຍມີທ່ານ ອາຫິມຊາ ຫົວໜ້າກຸ່ມນິເວດວິທະຍາ ແລະ ການອະນຸລັກ MEC, ທ່ານ ບຸນທັນ ພົນສະຫວັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ, ທ່ານ ທອງໄຊ ອາດຜາສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ, ທ່ານ ບຸນທະວີ ຕັນສຸພັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ, ໂດຍມີທ່ານ ພິມມະເສນ ຄຸນສິລິວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ, ພະນັກງານວິຊາການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ຊ້າງປ່າໃນເຂດພາກເໜືອຂອງລາວ ແມ່ນປະເຊີນກັບໄພຂົ່ມຂູ່ເພີ່ມຂຶ້ນຈາກການສູນເສຍທີ່ຢູ່ອາໄສ ແລະ ການເສື່ອມໂຊມ, ການລົບກວນຂອງມະນຸດ ເຮັດໃຫ້ເກີດມີຄວາມຂັດແຍ່ງລະຫວ່າງຄົນກັບຊ້າງ. ສຳລັບຢູ່ແຂວງອຸດົມໄຊ, ຫຼວງນ້ຳທາ ແລະ ຜົ້ງສາລີ, ໄພຂົ່ມຂູ່ເຫຼົ່ານີ້ໄດ້ສົ່ງຜົນກະທົບຕໍ່ການອະນຸລັກຊ້າງປ່າ, ຊີວິດການເປັນຢູ່ ແລະ ຄວາມປອດໄພຂອງຊຸມຊົນທ້ອງຖິ່ນ. ຜ່ານມາໄດ້ເກັບກຳຂໍ້ມູນທົ່ວແຂວງ ເພື່ອແນະນຳການຄຸ້ມຄອງ ແລະ ການວາງແຜນໄລຍະຍາວ. ການຮ່ວມມືລະຫວ່າງລາວ-ຈີນຄັ້ງນີ້ ແມ່ນສອດຄ່ອງກັບແຜນອະນຸລັກຊ້າງຂອງລາວ ປີ 2022 ຫາ 2032 ເຊິ່ງໄດ້ຮັບການອະນຸມັດຈາກກະຊວງກະສິກຳ ແລະ ສິ່ງແວດລ້ອມໃນປີ 2022 ເຊິ່ງມັນສະໜອງແຜນການແຫ່ງຊາດສຳລັບການອະນຸລັກຊ້າງ ແລະ ການແກ້ໄຂຂໍ້ຂັດແຍ່ງ. ປະຊາກອນຊ້າງໃນພາກເໜືອຂອງລາວ ໄດ້ເຄື່ອນໄຫວຂ້າມຊາຍແດນສາກົນລາວ-ຈີນ ຕາມແນວທາງເຊື່ອມຕໍ່ລະຫວ່າງຊາຍແດນແຂວງ ແລະ ສາກົນ. ການສ້າງຄວາມເຂັ້ມແຂງກ່ຽວກັບການຄຸ້ມຄອງແຜ່ກະຈາຍຂອງຊ້າງ, ສະຖານະພາບຂອງປະຊາກອນ, ລະບົບນິເວດວິທະຍາ ແລະ ການພົວພັນຄົນກັບຊ້າງ ເປັນສິ່ງຈຳເປັນໃນການຢູ່ຮ່ວມກັນໃຫ້ມີປະສິດທິຜົນ. ການຄຸ້ມຄອງແລ້ວເຊື່ອມຕໍ່, ການກຳນົດບຸລິມະສິດການອະນຸລັກ ແລະ ຂະຫຍາຍປົກປັກຮັກສາ ເພື່ອໃຫ້ສອດຄ່ອງກັບແຜນການປະຕິບັດງານຊ້າງແຫ່ງຊາດ, ແນໃສ່ສ້າງຄວາມເຂົ້າໃຈກ່ຽວກັບສະຖານະພາບປະຊາກອນຊ້າງພາຍໃນແຂວງ ແລະ ກຳນົດຖິ່ນທີ່ຢູ່ອາໄສ ແລະ ວຽກງານການປົກປັກຮັກສາ, ປະເມີນຜົນການພົວພັນລະຫວ່າງຄົນກັບຊ້າງ, ຮູບແບບການຂັດແຍ່ງ ແລະ ຜົນກະທົບ, ຄວາມເຂົ້າໃຈຂອງຊຸມຊົນທ້ອງຖິ່ນຕໍ່ການອະນຸລັກຊ້າງ ເພື່ອຈັດລຳດັບຄວາມສຳຄັນໃນການຫຼຸດຜ່ອນຄວາມຂັດແຍ່ງທີ່ເປັນໄປໄດ້ຂອງຊຸມຊົນ ແລະ ການຢູ່ຮ່ວມກັນ, ປັບປຸງຄວາມເຂົ້າໃຈຂອງລະບົບນິເວດຂອງຊ້າງ ແລະ ການເຄື່ອນໄຫວຂ້າມຊາຍແດນຕາມລະດູການ ແລະ ຝູງຊ້າງພາຍໃນ ເພື່ອຮູ້ໄດ້ໃນການຄຸ້ມຄອງແລ້ວເຊື່ອມຕໍ່, ຫຼຸດຜ່ອນຄວາມສ່ຽງຕໍ່ການຂັດແຍ່ງ ແລະ ກຳນົດເຂດບຸລິມະສິດ ແລະ ແລວທາງເຊື່ອມຕໍ່ທີ່ເປັນເປົ້າໝາຍ.